ອ້າວ ສະບາຍດີອາຫວັງ ມາເລາະຊື້ເຄື່ອງບໍ? ໂອ້ ຢູ່ບ້ານລະລະ ເມື່ອຍ ກໍເລີຍອອກມາເລາະຫຼິ້ນນີ້ແຫຼະຫຼານເອີຍ. ໂດຍ ແລ້ວອາວບໍ່ໄດ້ໄປເຮັດວຽກບໍ? ບໍ່ໄດ້ໄປແລ້ວເດ້ຫຼານ ອາວອອກຮັບບຳນານແລ້ວເດ້. ບຳນານບໍ? ດຽວນີ້ເອກະຊົນກໍມີບຳນານແລ້ວຫວາ? ມີແລ້ວບໍຫຼານ? ປັດຈຸບັນບັນດາບໍລິສັດເອກະຊົນຫຼາຍແຫ່ງ ເພິ່ນໄດ້ເອົາພະນັກງານຂອງເພິ່ນເຂົ້າປະກັນສັງຄົມໝົດແລ້ວເດ້. ເມື່ອອາຍຸຮອດ 60 ປີ ຄົບກະສຽນບຳນານແລ້ວ ອອກວຽກມາພັກຜ່ອນຢູ່ບ້ານ ກໍມີສິດໄດ້ຮັບເງິນອຸດໜູນບຳນານ. ໂອ້ ແລ້ວຕ້ອງຈ່າຍປະກັນສັງຄົມອີກຈັກປີ? ສຳລັບຜູ້ເຮັດວຽກຢູ່ພາກເອກະຊົນ ຈະຕ້ອງຈ່າຍເງິນສົມທົບ 15 ປີຂຶ້ນໄປ ຈຶ່ງຈະໄດ້ຮັບເງິນອຸດໜູນບຳນານ. ດີແທ້ ຊັ້ນຫຼານກໍຈະມີສິດໄດ້ຮັບຄືກັນກັບອາວແມ່ນບໍ່? ເພາະຫຼານກໍເຮັດວຽກຢູ່ເອກະຊົນຄືກັນ. ແມ່ນແລ້ວ ບໍ່ວ່າຈະເຮັດວຽກຢູ່ພາກລັດ ຫຼື ພາກເອກະຊົນ ຖ້າໄດ້ເຂົ້າເປັນສະມາຊິກປະກັນສັງຄົມ ກໍຈະໄດ້ຮັບອຸດໜູນບຳນານເຊັ່ນກັນ. ນອກຈາກນັ້ນ ຍັງສາມາດໃຊ້ບັດເວລາໄປປິ່ນປົວສຸຂະພາບ ແລະ ຮັບເງິນອຸດໜູນອື່ນໆນຳອີກໄດ້ຫຼານເອີຍ. ໂດຍ ຖ້າຫຼານຢາກຮູ້ຫຍັງເພີ່ມຕື່ມ ຕ້ອງເຮັດແນວໃດອາຫວັງ? ໂທໄປເບີນີ້ເດີຫຼານ 1508. ໂດຍ ຂອບໃຈເດີອາວ ຊັ້ນຫຼານບໍ່ລົບກວນອາວແລ້ວ. ເຈົ້າໆ ໂຊກດີເດີຫຼານເດີ. ປະກັນສັງຄົມ ສະສົມທຶນ ຄືນຄວາມສຸກ ຊີວິດໝັ້ນຄົງ.